ໃນຕອນເຊົ້າຂອງວັນທີ 7 ສິງຫາ 2026 ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ເປັນປະທານພິທີເອົາທຸງອາຊຽນຂຶ້ນສູ່ຍອດເສົາ ເພື່ອສະເຫຼີມສະຫຼອງຄົບຮອບ 59 ປີແຫ່ງການສ້າງຕັ້ງອາຊຽນ 8 ສິງຫາ 1967 ຫາ 8 ສິງຫາ 2026 ແລະ ວັນຄົບຮອບ 29 ປີທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອາຊຽນ 23 ກໍລະກົດ 1997 ຫາ 23 ກໍລະກົດ 2026 ເຊິ່ງໄດ້ຈັດຂຶ້ນທີ່ກະຊວງການຕ່າງປະເທດນະຄອນຫຼວງວຽງຈັນ. ທ່ານ ທອງສະຫວັນ ພົມວິຫານ ໄດ້ກ່າວເຖິງຄວາມໝາຍຄວາມສຳຄັນຂອງອາຊຽນ ກໍຄືຜົນສຳເລັດທີ່ອາຊຽນຍາດມາໄດ້ຕະຫຼອດໄລຍະ 59 ປີຜ່ານມາ, ໂດຍສະເພາະການຮ່ວມມືພາຍໃນອາຊຽນ ແລະ ການເປີດກວ້າງການຮ່ວມມືກັບພາຍນອກ, ໂດຍອາຊຽນເປັນແກນກາງທີ່ໄດ້ຮັບຜົນສຳເລັດເປັນກ້າວໆມາ, ອັນໄດ້ປະກອບສ່ວນເຂົ້າໃນການປົກປັກຮັກສາສັນຕິພາບ ແລະ ສະຖຽນລະພາບຢູ່ໃນພາກພື້ນ ກໍຄືໃນໂລກ. ຄວາມສຳຄັນຂອງການເພີ່ມທະວີການຮ່ວມມື ເພື່ອຮັບມືກັບບັນດາສິ່ງທ້າທາຍຕ່າງໆທີ່ພວມປະເຊີນຢູ່, ເປັນຕົ້ນແມ່ນການບໍ່ແນ່ນອນທາງດ້ານພູມສາດການເມືອງ ແລະ ພູມສາດເສດຖະກິດຂອງໂລກ, ການປ່ຽນແປງຂອງສະພາບດິນຟ້າອາກາດ, ໄພພິບັດທາງທຳມະຊາດ, ຄວາມໝັ້ນຄົງທາງດ້ານພະລັງງານ ແລະ ສະບຽງອາຫານ, ລວມທັງຊີວິດການເປັນຢູ່ຂອງປະຊາຊົນ. ໃນປີນີ້, ອາຊຽນໄດ້ຮັບເອົາຕຸລະກີເປັນຄູ່ເຈລະຈາອາຊຽນເປັນອັນດັບທີ 12, ໄດ້ຮັບເອົາດາກມາກ, ເຢຍລະມັນ ແລະ ກາຕາ ເປັນຄູ່ຮ່ວມຂະແໜງການຂອງອາຊຽນ ແລະ ໄດ້ຮັບເອົາອັງກິດເປັນປະເທດຜູ້ເຂົ້າຮ່ວມທີ 28 ຂອງເວທີພາກພື້ນອາຊຽນ. ພ້ອມດຽວກັນນີ້, ທ່ານຮອງນາຍົກລັດຖະມົນຕີຍັງໄດ້ຍົກໃຫ້ເຫັນການປະກອບສ່ວນຢ່າງຕັ້ງໜ້າ ແລະ ເປັນເຈົ້າການສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວຽກງານອາຊຽນ. ນັບຕັ້ງແຕ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າມາເປັນສະມາຊິກອາຊຽນ. ນັບຕັ້ງແຕ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອາຊຽນໃນປີ 1997 ຊຶ່ງໄດ້ນຳເອົາຜົນປະໂຫຍດມາສູ່ປະເທດຊາດ ແລະ ປະຊາຊົນລາວ ແລະ ພ້ອມທີ່ຈະສືບຕໍ່ປະກອບສ່ວນເຂົ້າໃນການສ້າງຄວາມເຂັ້ມແຂງໃຫ້ແກ່ປະຊາຄົມອາຊຽນໃນຕໍ່ໜ້າ, ໂດຍຜ່ານການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2045 ລວມທັງບັນດາແຜນຍຸດທະສາດຂອງສາມເສົາຄ້ຳປະຊາຄົມອາຊຽນ, ແຜນຍຸດທະສາດການເຊື່ອມຈອດອາຊຽນ ແລະ ການສະໜັບສະໜູນການເປັນປະທານອາຊຽນຂອງຟີລິບປິນໃນປີ 2026 ພາຍໃຕ້ຄຳຂວັນ ການນຳທາງອະນາຄົດຂອງອາຊຽນຮ່ວມກັນ. ພາຍຫຼັງການກ່າວເປີດພິທີດັ່ງກ່າວຢ່າງເປັນທາງການແລ້ວ, ໄດ້ມີການບັນເລງເພງຊາດລາວ ແລະ ເພງອາຊຽນ ໂດຍກອງດຸລິຍາງກອງທັບປະຊາຊົນລາວ ແລະ ເອົາທຸງອາຊຽນຂຶ້ນສູ່ຍອດເສົາຄຽງຄູ່ກັບທຸງຊາດລາວ. Right.